ມີຕົວຢ່າງມາເບິ່ງເນາະ. ນີ້ຄືຄ່າສິນສອດຂອງຊົນເຜົ່າອາຄາເນາະ ມີໄກ່ຕົວໜຶ່ງ ເຫຼົ້າແກ້ວໜຶ່ງ ແລ້ວກະນີ້ ມາພີ້ຕາກ້ອງ ມີເງິນຫຼຽນເນາະ ເອົາມາໝໍໆໂລດ. ນີ້ຄືເງິນຫຼຽນຂອງຝຣັ່ງເສດເດີທຸກຄົນເດີ ເພາະວ່າຄົນອາຄາເມື່ອກ່ອນເຂົາໃຊ້ຕົວນີ້ເນາະ. ນີ້ເງິນຫຼຽນ. ກ່າວທັກທາຍສະບາຍດີທຸກຄົນທີ່ກຳລັງຕິດຕາມຮັບຊົມເນາະ ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍ ແລະ ນີ້ຄືລາຍການວິຖີຊີວິດຂອງຊົນເຜົ່າອາຄາເນາະ. ເຮົາຈະນຳສະເໜີເລື່ອງລາວຕ່າງໆ ຫຼືວ່າພິທີກຳຕ່າງໆ ກ່ຽວກັບຊົນເຜົ່າອາຄາໃຫ້ທຸກຄົນໄດ້ຮັບໄດ້ຊົມກັນເນາະ ແລ້ວກໍເຜື່ອໄວ້ ເຜື່ອ FC ທຸກຄົນທີ່ເຂົ້າມານຳຕາມຫຼັງເນາະ ບໍ່ຮູ້ເນາະ ຄືຊົນເຜົ່າອາຄາເປັນຊົນເຜົ່າໜຶ່ງທີ່ອາໄສຢູ່ບັນດາແຂວງພາກເໜືອຂອງ ສປປ ລາວ ແລ້ວກໍທັງບັນດາແຂວງພາກເໜືອຂອງໄທເນາະ ບໍ່ວ່າຊຽງລາຍເບາະ ຊຽງໃໝ່ເບາະ ປະມານນີ້ເນາະ ແລ້ວກໍອີກທາງພະມ້າແດ່ ທາງຫວຽດນາມແດ່ ທາງຈີນແດ່ເນາະ. ຄືຖິ່ນດັ້ງເດີມຂອງຊົນເຜົ່າອາຄາມາຈາກຈີນແຜ່ນດິນໃຫຍ່ເນາະ ເຜື່ອໄວ້ ເວົ້າເຜື່ອໄວ້ FC ທີ່ເຂົ້າມາຕາມຫຼັງເນາະ. ວັນນີ້ເຮົາຈະມາສະເໜີກ່ຽວກັບຄ່າສິນສອດ ຫຼືວ່າຄ່າດອງຂອງຊົນເຜົ່າອາຄາເນາະ. ທ່ານຜູ້ຊົມເຄີຍຮູ້ບໍ່ວ່າຊົນເຜົ່າອາຄາເນາະ ແຕ່ໃດມາບໍ່ເຄີຍມີຄ່າສິນສອດເນາະ ໝາຍເຖິງແຕ່ກ່ອນເນາະ ແຕ່ວ່າມາເຖິງປັດຈຸບັນນີ້ເນາະ ຫຼາຍໆພື້ນທີ່ ຫຼາຍໆປະເທດກໍປ່ຽນໄປຕາມຍຸກຕາມສະໄໝເນາະ. ຄືກໍລະນີຂ້ອຍໄປເອົາຄົນໃນເມືອງ ຫຼືວ່າໄປເອົາຊົນເຜົ່າອື່ນເນາະ ໄດ້ໃຊ້ຄ່າສິນສອດຢູ່ແລ້ວ. ເພາະສະນັ້ນ ເວລາຊົນເຜົ່າອື່ນຊິມາເອົາຄົນອາຄາ ຕ້ອງໄດ້ເອົາຄ່າສິນສອດຄືກັນເນາະ ໃຫ້ມັນແຟໆກັນຕາມເບິ່ງເນາະ. ມັນຫຼາຍໆພື້ນທີ່ມັນປ່ຽນໄປ ແຕ່ວ່າຂໍຢ້ຳອີກເທື່ອໜຶ່ງເນາະ ນະປັດຈຸບັນນີ້ແຖວໝູ່ບ້ານຂ້ອຍທາງອຸດົມໄຊເນາະ ຫຼືວ່າຜົ້ງສາລີນີ້ຍັງປະມານເກືອບວ່າ 90% ເນາະ ບໍ່ມີຄ່າດອງເດີ ບໍ່ມີຄ່າສິນສອດເນາະ. ຜູ້ໃດຢາກໄປເອົາກໍເອົາໄດ້ເນາະ ແຕ່ວ່າມີຂໍ້ແມ້ກໍຄື ເຖິງວ່າບໍ່ມີຄ່າສິນສອດກໍແລ້ວແຕ່ ແຕ່ວ່າກໍລະນີວ່າມີການປະຮ້າງ ມີການຢ່າກັນຂຶ້ນມານະ ເຈົ້າຕ້ອງໄດ້ຊົດໃຊ້ສິ່ງທີ່ເຂົາມາເສຍເວລາກັບເຈົ້າ ປະມານນີ້ທຸກຄົນ. ມັນກໍມີຂໍ້ອັນໜຶ່ງ ກົດອັນໜຶ່ງອອກມາເນາະ ເພື່ອໃຫ້ນັ້ນເນາະ ເພື່ອວ່າໃຫ້ມັນແນ່ຊັດຂຶ້ນ ຫຼືວ່າເພື່ອວ່າມີຄວາມຈິງບໍ່ນະ ກ່ຽວກັບເລື່ອງຄ່າສິນສອດບໍ່ນະ. ເຮົາຊິຖາມຜູ້ເຖົ້າຜູ້ແກ່ຜູ້ໃຫຍ່ໃຫ້ທຸກຄົນໄດ້ຟັງກັນທຸກຄົນ. ຕອນນີ້ມີອາມ່າຢູ່ນີ້ທຸກຄົນ ນີ້ ອາມ່າເຮັດຫຍັງມາ? ກຳລັງເກືອໝູ. ໂອເຄ ຕອນນີ້ເຮົາຊິຖາມແມ່ເປັນພາສາອາຄາເນາະທຸກຄົນ ເພາະວ່າແມ່ນີ້ຟັງພາສາລາວບໍ່ຄ່ອຍຮູ້ເລື່ອງ. ໂອເຄ ອັນມາຄາມີຖືບໍ່ງ່າຍມາບໍ່ແລະ? ອັນມາຖືກໍຕ້ອງມາບໍ່ ກະລະບໍ່ງາ ມັນກໍກະຮູ້ຕາມອາຄາກໍໄດ້ຍົມມາບໍ່ງາຍ. ມາເຊົາກໍບໍ່ມາບໍ່ມາເຊົາ ກະຮູ້ນຳມາບໍ່ດານ ກໍຕ້ອງຍົມມາບໍ່ໄດ້. ແມ່ບອກວ່າຢູ່ໃນບ້ານນີ້ເນາະ ຄືໃນໝູ່ບ້ານນີ້ ເຮົາບໍ່ໄດ້ ຕ້ອງບອກເລີຍວ່າເຮົາບໍ່ໄດ້ເປັນຄົນພື້ນທີ່ນີ້ເນາະ ເຮົາຍ້າຍມາພີ້ໄດ້ປະມານ 4-5 ປີທີ່ແລ້ວ ແຕ່ວ່າບໍ່ແນ່ໃຈວ່າຢູ່ນີ້ມີຫຼືບໍ່ມີເນາະ ແຕ່ວ່າຢູ່ນີ້ຂ້ອຍຮູ້ເນາະ ມີເນາະ ຕອນນີ້ມີເນາະ ເພາະວ່າມັນກໍເຂົາເອົາຕາມຄົນລາວ ເອົາຕາມຄົນເຜົ່າອື່ນນະ ແຕ່ວ່າແມ່ບອກວ່າ ອັນວ່າຜູ້ອື່ນຜູ້ຈີນມາບໍ່ໄດ້. ອັນມາຜູ້ອື່ນໄດ້ວ່າຫາທີ່ໝົກແລ້ວນະ ອັນບ້ານຕາພຸຈີ ຍັງມີອີກອ່ະ ຊຸດໆຫາແຕ່ງານດອກ. ອໍ ແມ່ບອກວ່າທາງໝູ່ບ້ານເກົ່າ ທາງອຸດົມໄຊ ຜົ້ງສາລີນີ້ເນາະ ບໍ່ມີຄ່າດອງເລີຍ ບໍ່ມີຄ່າສິນສອດເລີຍ ມີພຽງແຕ່ຫາທີ່ໝົດອ່ະ ຈິບາຕິຈາມັງອ່ະ ມີໄກ່ຕົວໜຶ່ງ ແລ້ວກະເຫຼົ້າແກ້ວໜຶ່ງ ແລ້ວກະເງິນຫຼຽນຫັ້ນສາມຫຼຽນເນາະ ເງິນຫຼຽນທີ່ເປັນເງິນເນາະ ບໍ່ແມ່ນວ່າໂຕເງິນຫຼຽນທີ່ເຂົາເຮັດມາຈາກເງິນຫັ້ນນະ ໂຕຫຼຽນນ້ອຍໆຫັ້ນເນາະ ມີຢູ່ເຮືອນມີເນາະ ບໍ່ໄດ້ເອົາມາ. ຄ່າສິນສອດເດີທຸກຄົນເດີ ໄກ່ຕົວໜຶ່ງ ແລ້ວກະເຫຼົ້າແກ້ວໜຶ່ງ ແລ້ວກະຫຼຽນສາມຫຼຽນເນາະທຸກຄົນເນາະ ເງິນຫຼຽນ ຫຼຽນນ້ອຍໆຫັ້ນນະ ເຂົາເຮັດມາຈາກເຄື່ອງເງິນຫັ້ນແຫຼະທຸກຄົນ ສ່ຳນັ້ນ. ແລ້ວກໍຫຼັງຈາກທີ່ໂຕນັ້ນເປັນພິທີໄປສູ່ຂໍເນາະ ຈິບາຫາໄດ້ແມ່ນຕາງານມາເຊີຍ. ອໍ ແລ້ວກໍພິທີກໍງ່າຍໆກໍຄື ສົມມຸດວ່າໄປຂໍຄືນນີ້ເນາະ ໄປຂໍຄືນນີ້ກໍເຮົາຈະໃຊ້ໂຕນັ້ນແຫຼະ ຂ້າໄກ່ໂຕໜຶ່ງ ເຫຼົ້າແກ້ວໜຶ່ງ ເງິນສາມຫຼຽນເນາະ ແລ້ວກໍມື້ຕໍ່ມາເຂົາກໍໄປເອົາເລີຍ ບໍ່ແມ່ນໄປແຕ່ງເລີຍເນາະທຸກຄົນ. ຄືຕ້ອງບອກເລີຍວ່າຊົນເຜົ່າອາຄາການແຕ່ງງານເນາະ ເຮົາບໍ່ແຕ່ງໄຟຢູ່ໃນບ້ານເຈົ້າສາວເນາະ ຕ້ອງໄປແຕ່ງໃນບ້ານຂອງເຈົ້າບ່າວນະທຸກຄົນ. ມັນເປັນພິທີມາແຕ່ໃດມາແລ້ວທຸກຄົນ. ນີ້ກໍ ນີ້ເລື່ອງຈິງ ເລື່ອງຈິງ. ແລ້ວກໍເພື່ອທີ່ຖາມຫຼາຍໆຊົນເຜົ່າກ່ຽວກັບອາຄາເນາະ ເພາະວ່າຊົນເຜົ່າອາຄາໃນໝູ່ບ້ານນີ້ກໍຈະມີຫຼາຍໆຕະກຸນອອກໄປອີກນະ ຫຼາຍໆແບບແຍກເປັນເຜົ່າຍ່ອຍໆອີກເນາະ. ເຮົາຊິໄປຖາມເຜົ່າອື່ນອີກທຸກຄົນ ເພາະຢູ່ຂ້າງຫຼັງບ້ານກໍຈະມີມາແຕ່ຜົ້ງສາລີຄືກັນເດີ. ເຮົາລອງໄປຖາມເບິ່ງທຸກຄົນ. ໂອເຄ ແລ້ວມັນມີເຫດຜົນຂອງມັນວ່າເປັນຫຍັງຊົນເຜົ່າອາຄາຈຶ່ງບໍ່ມີຄ່າດອງ. ດຽວເຮົາຊິມາເລົ່າລາຍລະອຽດໃຫ້ທຸກຄົນໄດ້ຟັງທີຫຼັງເນາະທຸກຄົນ. ນີ້ ເຮົາໄປຖາມຄົນບ້ານອື່ນ ບໍ່ແມ່ນ ຄົນແຖວບ້ານດຽວກັນ ແຕ່ວ່າເປັນອີກຊົນເຜົ່າອາຄາທີ່ມາຈາກແຂວງຜົ້ງສາລີເດີທຸກຄົນເດີ. ນີ້ບັນຍາກາດຕອນເຊົ້າໆ ໝອກກຳລັງອອກເນາະທຸກຄົນເນາະ. ນີ້ ຕອນເຊົ້າໆ ອາເຢີເດ ອາເຢີເດ ນຸມາ ນຸມາ ອຸຍ ຜູ້ຈີ ນຸມາກະຢາກູມີຜົວແມ່. ກະຮູ້ນຳບໍ່ມາ ນ້ອງມີຜົວແມ່ເດ້ນະ. ເຂົາບອກວ່າ ຖາມແລ້ວເນາະ ຕອນນີ້ຖາມວ່າທາງຜົ້ງສາລີນີ້ຍັງມີຄ່າສິນສອດບໍ່ເນາະ. ເຂົາບອກວ່າບໍ່ມີເລີຍເນາະ. ແລ້ວກໍຖາມວ່າ ຊັ້ນຄ່າອັນສິນສອດຂອງເຈົ້ານີ້ໄດ້ເທົ່າໃດ? ເຂົາວ່າບໍ່ມີ ບໍ່ໄດ້ສັກບາດ. ຄືເວົ້າງ່າຍໆ ຄືບໍ່ມີເນາະ. ຢ່າງທີ່ບອກໄປ ມັນມີເຫດຜົນຂອງມັນ ກໍຄື ໃນເມື່ອກ່ອນເນາະ ຊົນເຜົ່າອາຄາຈະມີແບບຜູ້ຮັ່ງມີ ແລ້ວກໍຜູ້ຍາກຈົນນະ. ກໍລະນີວ່າລູກຜູ້ຍາກຈົນເນຍໄດ້ລູກສາວຂອງຜູ້ຮັ່ງມີເນາະ ມັນກໍບໍ່ມີເງິນໄປແຕ່ງເດ້. ເຂົາກໍເລີຍອອກກົດອັນໜຶ່ງມາວ່າ ອອກກົດອັນໜຶ່ງມາກ່ຽວກັບຊົນເຜົ່າອາຄາ ກໍຄື ຫ້າມເອົາຕາຊິງ ຫຼືວ່າຫ້າມເອົາຕາຊັງເນາະ ໄປສ້າງເງິນເພື່ອເປັນຄ່າດອງຂອງລູກ ຫຼືວ່າຄ່າສິນສອດຂອງລູກນະ. ຊີວິດຕ້ອງແລກດ້ວຍຊີວິດເນາະ. ມັນແບບນີ້ນະຄົນ ກໍລະນີວ່າຂ້ອຍມີລູກສາວເນາະ ເຈົ້າມີລູກຊາຍ ເຈົ້າມາເອົາລູກສາວຂ້ອຍບໍ່ເປັນຫຍັງ ເອົາໄປເລີຍ. ບາດວ່າຂ້ອຍມີລູກສາວເນາະ ແມ່ນລະ ບາດວ່າຂ້ອຍມີລູກຊາຍເນາະ ໄປເອົາລູກສາວເຈົ້າ ຂ້ອຍກໍໄປເອົາຟຣີນະ ແບບແລກປ່ຽນກັນເນາະ. ອັນນີ້ຄືກົດຂໍ້ຫ້າມຂອງຊົນເຜົ່າອາຄາ. ແລ້ວອີກກົດໜຶ່ງກໍຄື ຢ່າງທີ່ບອກໄປເນາະ ເວລາແຕ່ງງານເນາະ ເວລາເຮັດພິທີແຕ່ງງານນະ ຝ່າຍເຈົ້າສາວເນາະ ຍາດຜູ້ໃຫຍ່ຝ່າຍເຈົ້າສາວ ເຮົາຊິບໍ່ໄປຮ່ວມງານດອງນຳເນາະ ໃນເມື່ອກ່ອນ ແຕ່ວ່າຕອນນີ້ກໍປ່ຽນໄປໝົດແລ້ວເນາະ. ຍາດຜູ້ໃຫຍ່ຝ່າຍເຈົ້າສາວເນາະ ເຮົາບໍ່ໄປຮ່ວມງານ ເພາະວ່າບໍ່ດີ ບໍ່ດີໄປກິນເຂົ້າຮ່ວມກັນ ຄົນເຂົາວ່າແບບນີ້ເນາະ. ແລ້ວກໍໂຕອັນ ຢ່າງທີ່ບອກໄປນະ ໂຕໜຶ່ງຫັ້ນ ເວລາແຕ່ງງານມາເນາະ ເຮົາຊິໄປແຕ່ງຢູ່ເຮືອນຂອງເຈົ້າບ່າວເນາະ ແລ້ວກໍບໍ່ມີ ໃນເມື່ອກ່ອນຊື່ໆເນາະ ຕອນນີ້ກໍປ່ຽນໄປໝົດແລ້ວ. ແລ້ວກໍບໍ່ມີທາງເນາະ ທີ່ເຈົ້າບ່າວຈະໄປຢູ່ເຮືອນອັນຂອງເຈົ້າສາວນະ ບໍ່ມີເລີຍທຸກຄົນ. ເອົາມາແລ້ວກໍມາຢູ່ບ້ານເລີຍ ສະບາຍ. ແຕ່ວ່າຂໍຢ້ຳອີກເທື່ອໜຶ່ງເນາະ ເພື່ອດຣາມາ ເພື່ອວ່າອາຄາແຕ່ລະພື້ນທີ່ມັນບໍ່ຄືກັນນະຕອນນີ້ເນາະ. ແຕ່ວ່າໃນເມື່ອກ່ອນເນາະ ຄອນເຟີມໄດ້ເລີຍເນາະ 100% ເນາະ ບໍ່ເຄີຍມີຄ່າສິນສອດເນາະ ຊົນເຜົ່າອາຄາ. ແຕ່ວ່ານະຕອນນີ້ຫຼາຍໆບ່ອນກໍປ່ຽນໄປ ຢ່າງທີ່ບອກໄປ ປ່ຽນໄປຕາມຍຸກຕາມສະໄໝຕາມເວລາຂອງມັນເນາະ. ເຮົາຊິ ແລ້ວແຕ່ນະ ແລ້ວແຕ່ຄວາມພໍໃຈ ແຕ່ວ່າເຮົາຊິເລົ່າ ຊິມາອະທິບາຍກ່ຽວກັບເລື່ອງຄອບຄົວໃຫ້ຟັງເນາະ. ຄືຂ້ອຍມີຜູ້ຍິງຢູ່ເຮືອນຂ້ອຍມີສາມຄົນເນາະ ມີເອື້ອຍສອງຄົນ ແລ້ວພີ່ສາວໃນພາສາໄທເນາະ ແລ້ວກໍມີນ້ອງສາວອີກຄົນໜຶ່ງ ເປັນສາມຄົນ. ເຂົາມາເອົາໝົດແລ້ວ ບໍ່ເຄີຍເອົາຄ່າດອງແມ້ແຕ່ກີບໜຶ່ງ ແມ້ແຕ່ບາດດຽວ ສະຕັງໜຶ່ງບໍ່ເຄີຍເອົາທຸກຄົນ. ນີ້ຄືຂຶ້ນກັບວ່າຄວາມພໍໃຈຂອງເຮົາເນາະ. ເນື່ອງອັນນັ້ນ ທາງອັນບ້ານເຮົາ ບ້ານເກົ່າພຸ້ນ ເກືອບວ່າ 90% 100% ເລີຍແຫຼະ ຍັງບໍ່ມີຄ່າສິນສອດເນາະ. ໜຸ່ມໆຜູ້ໃດມັກໄປຈີບໄດ້ເລີຍທຸກຄົນ ແຕ່ວ່າຕ້ອງຈິງໃຈທຸກຄົນ ເພາະວ່າຊົນເຜົ່າອາຄາການຢ່າຮ້າງກັນເກືອບວ່າບໍ່ມີ ເກືອບວ່າບໍ່ມີແລ້ວເນາະ. ນີ້ຄືຂໍ້ດີຂອງຊົນເຜົ່າອາຄາ ແລະເພື່ອໃຫ້ເຫັນພາບຊັດເຈນຂຶ້ນເນາະ ເຮົາມີຕົວຢ່າງມາເບິ່ງເນາະ. ນີ້ຄືຄ່າສິນສອດຂອງຊົນເຜົ່າອາຄາເນາະ ມີໄກ່ຕົວໜຶ່ງ ເຫຼົ້າແກ້ວໜຶ່ງ ແລ້ວກະນີ້ ມາພີ້ຕາກ້ອງ ມີເງິນຫຼຽນເນາະ ເອົາມາໝໍໆໂລດ. ນີ້ຄືເງິນຫຼຽນຂອງຝຣັ່ງເສດເດີທຸກຄົນເດີ ເພາະວ່າຄົນອາຄາເມື່ອກ່ອນເຂົາໃຊ້ຕົວນີ້ເນາະ. ນີ້ເງິນຫຼຽນ ນີ້ເນາະ ສາມຫຼຽນ ສາມຫຼຽນ ແລ້ວກະນີ້ແຫຼະທຸກຄົນ ນີ້ເນາະ. ອັນນີ້ຂໍຢ້ຳອີກເທື່ອໜຶ່ງເນາະ ສຳລັບຊົນເຜົ່າອາຄາໃນຕະກຸນຂອງຂ້ອຍ ຫຼືວ່າໃນເຜົ່າຂອງຂ້ອຍເນາະ ອາຄາຈິມປຽ ນີ້ແຫຼະທຸກຄົນ ນີ້ເນາະ. ອັນນີ້ໃນເມື່ອກ່ອນເດີ ແຕ່ວ່າຕອນນີ້ກໍປ່ຽນໄປໝົດແລ້ວ. ໂອເຄ ເອົາໄປເອົາເອງນະ ໂລເທົ່າໃດໂຫ ເຂົາວ່າ 6000 ແມ່ນນະ. ເຮົາຊິໃຫ້ພະຍານເປັນຜູ້ຢືນຢັນອີກເທື່ອໜຶ່ງເນາະ. ເຮົາຊິໄປຖາມຫຼາຍໆໝູ່ບ້ານເບິ່ງ ບໍ່ແມ່ນຫຼາຍໆໝູ່ບ້ານ ຫຼາຍໆຄົນເນາະ ທີ່ມາຈາກພື້ນທີ່ຕ່າງກັນເນາະ. ອັນນີ້ກໍມາຈາກອຸດົມໄຊເດີທຸກຄົນ ເປັນຍາດກັນ ແຕ່ວ່າບໍ່ໄດ້ແມ່ນຄົນຊົນເຜົ່າດຽວກັນ. ຄື ເພື່ອຄົນພາຍນອກບໍ່ຮູ້ເນາະ ຊົນເຜົ່າອາຄາມັນຈະມີຊົນເຜົ່າຍ່ອຍໆອອກໄປອີກປະມານ 11 12 ຊົນເຜົ່ານີ້ແຫຼະທຸກຄົນ 10 ຊົນເຜົ່ານີ້ແຫຼະທຸກຄົນ. ນີ້ ອັນນີ້ກໍເປັນປູລີເນາະ ອາຄາປູລີ ເຮົາຊິໄປຖາມກ່ອນ. ຕອນນີ້ກໍບັນຍາກາດຕອນເຊົ້າໆ ພີ່ນ້ອງເອີຍ. ນີ້ ປະມານ 8 ໂມງຕອນເຊົ້າ. ອາກາເຮັດຫຍັງ? ອາກາເຮັດຫຍັງ? ນີ້ ຕອນນີ້ເຮົາຊິມາຖາມເອື້ອຍຜູ້ໜຶ່ງ ພີ່ສາວຜົມ ຄືຊິຖາມວ່າໄດ້ຄ່າດອງເທົ່າໃດ? ໂອ້ ບໍ່ມີຄ່າດອງໃຫ້ເຮົານະ ເປັນເຂີຍ ເປັນເຂີຍ ຄື ເປັນເຂີຍ ຕ້ອງບອກວ່າເຮົາບໍ່ມີຄ່າດອງເນາະ ໄດ້ຈັກບາດ? ບໍ່ມີແມ່ນບໍ່? ບໍ່ມີ ນີ້ ຕະຫຼອດຊີວິດ ຢືນຢັນເລີຍບໍ່ມີເນາະ ສຳລັບຊົນເຜົ່າອາຄາທາງບ້ານເຮົາເນາະ. ອັນນີ້ກໍມາຈາກອຸດົມໄຊ ແລ້ວກໍອີກ ຊິຖາມອາມືອີກ ອາມືເນາະ ມີເພື່ອນມາອາຄາ ມີເພື່ອນບໍ່ມາ ໜຸ່ມມາມີອາຄາ ມັນກໍຄືແນ່ເລີຍ. ນີ້ ຄວາມຈິງຢືນຢັນແລ້ວເນາະທຸກຄົນ ຄືໃນເມື່ອກ່ອນເນາະ ມັນບໍ່ມີເລີຍ. ອັນນີ້ກໍອີກເປັນຊົນເຜົ່າໜຶ່ງຂອງອາຄາເນາະ ປູລີ ປູລີ. ອັນນີ້ຈະຕ່າງໜ້ອຍໜຶ່ງເນາະ ຄືອັນນີ້ກ່ອນຊິໄປເອົາເຈົ້າສາວມາບ້ານເນາະ ຕ້ອງໄດ້ໄປຂ້າ ໄດ້ໄປຂ້າໝູຂ້າໄກ່ໄປສູ່ຝ່າຍເຈົ້າສາວກິນ ແຕ່ວ່າຄືຂອງອາຄາເຮົານີ້ມັນບໍ່ມີ ມີແຕ່ໄກ່ຕົວດຽວ ແລ້ວກໍເຫຼົ້າຂາວ ແລ້ວກໍເງິນຫຼຽນຫັ້ນສາມຫຼຽນ. ນີ້ ແຕ່ລະອາຄາແຕ່ລະແຊງມັນກໍຕ່າງກັນໄປນີ້ແຫຼະທຸກຄົນ ແຕ່ວ່າເນາະ ດຽວນີ້ມັນກໍຫຼາຍໆພື້ນທີ່ ຄືໃນໝູ່ບ້ານ ຕອນໝູ່ບ້ານທີ່ຂ້ອຍຢູ່ ນະ ປັດຈຸບັນນີ້ກໍຄ່າດອງກໍຄ່ອນຂ້າງແພງເລີຍທີດຽວ ແພງແລ້ວຕອນນີ້ເນາະ. ນີ້ເຂົາກໍປ່ຽນຕາມຍຸກຕາມສະໄໝນະ ເພາະວ່າມີຄົນລາວຄົນມີຫຍັງມາປົນມາແບບ ດຽວນີ້ນີ້ເຂົາບໍ່ຈຳແນກແລ້ວເດ້ ເມື່ອກ່ອນຈຳແນກເດີ ຄ່ອນຂ້າງໄປເອົາເຜົ່າອື່ນຍາກນະເມື່ອກ່ອນ ແຕ່ຕອນນີ້ນີ້ຄືຄົນລາວຄົນໄທທົ່ວໄປເລີຍພີ່ນ້ອງ. ນີ້ແຫຼະ ນີ້ຄືເລື່ອງລາວວິຖີຊີວິດກ່ຽວກັບຄ່າສິນສອດຂອງຊົນເຜົ່າອາຄາເນາະ. ໂອເຄ ຊິມີປະມານນີ້ທຸກຄົນ ມາແຊປະສົບການເລື່ອງລາວຕ່າງໆ ທີ່ຜູ້ຄົນພາຍນອກບໍ່ເຄີຍໄດ້ຍິນ ໃຫ້ທ່ານຜູ້ຊົມໄດ້ຟັງກັນເນາະ. ຖ້າຜູ້ໃດມັກແລ້ວກໍຢ່າລືມກົດໄລກົດຕິດຕາມຊ່ອງອາຄານ້ອຍເນາະ ເພື່ອບໍ່ໄດ້ພາດວິດີໂອໃໝ່ໆຈາກຊ່ອງອາຄານ້ອຍ. ແລ້ວເຈີກັນໃໝ່ໃນຄລິບໜ້າເນາະ. ສຳລັບຄລິບນີ້ໄປກ່ອນ ສະບາຍດີ.